ມາ ປູ່ໜຸ່ມມາຊ່ວຍ ປູ່ໜຸ່ມມາໄດ້ ຂໍສີ່ຄົນມາຊ່ວຍນີ້ ລາດຂຶ້ນມານີ້ ມາຕື່ມອີກ ມາຕື່ມອີກ ຜູ້ຊາຍສີ່ຄົນ ຊ່ວຍ ຊ່ວຍ ມາ. ຈານໄຊ ໃຫ້ຈຸດຢູ່ຫັ້ນ ຈຸດຢູ່ຫັ້ນ ເອົາເຄື່ອງມາພ້ອມຕາມຫຼັງ ຕາມຫຼັງ ເອົາເຂົ້າມາກ່ອນ ອັນໃດເຂົ້າມາກ່ອນ ອັນໃດເຂົ້າມາຫຼັງ. ຍ ຍ່າງ. ລ້າງ. ຫົດໝົດໂລກຫັ້ນລະ. ນີ້ ແຕງທາງໃດກໍໄດ້ ນີ້ທາງພຸ້ນ ລ້າງໄປໃຫ້ສະອາດງາມ. ໄດ້ແລ້ວ ໄດ້ແລ້ວ ກຽມ ກຽມເຂົ້ານັ້ງ. ວາງເລີຍ ວາງໃຫ້ເດີ ທຳງາມ. ອຳລາ ທ່ານ ວັນທອງ ວິນສົມພູ ອະດີດເລຂາພັກແຂວງ, ອະດີດເຈົ້າແຂວງແຂວງຄຳມ່ວນ, ອະດີດລັດຖະມົນຕີຊ່ວຍວ່າການກະຊວງອຸດສາຫະກຳ ແລະ ການຄ້າ, ອະດີດປະທານແນວລາວສ້າງຊາດແຂວງ, ອະດີດຫົວໜ້າກອງບັນຊາການທະຫານແຂວງຄຳມ່ວນ, ອະດີດພະນັກງານປະຕິວັດອາວຸໂສບຳນານທີ່ລ່ວງລັບຈາກເຮົາໄປ. ສະນັ້ນ ເພື່ອລະນຶກເຖິງຄຸນງາມຄວາມດີຂອງທ່ານ ວັນທອງ ວິນສົມພູ ຕໍ່ໄປຂໍຮຽນເຊີນສາຍຫົວໃດ ສຸດາພອນ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຄຳມ່ວນ, ປະທານຄະນະຮັບຜິດຊອບງານຊາປະນະກິດສົບ ຂຶ້ນຜ່ານບົດສະດຸດີປະຫວັດການເຄື່ອນໄຫວຂອງທ່ານ ວັນທອງ ວິນສົມພູ. ຂໍເຊີນ. ແຫ່ງບັນດາສະຫາຍ ແລະ ເພື່ອນມິດທີ່ຮັກແພງ. ມື້ນີ້ ທ່າມກາງບັນຍາກາດອັນໂສກເສົ້າເສຍດາຍ ແລະ ອາໄລອາວອນ, ພວກເຮົາພ້ອມກັນມາເຕົ້າໂຮມຢູ່ທີ່ນີ້ ເພື່ອອຳລາທ່ານ ວັນທອງ ລິນຊົມພູ ເປັນຄັ້ງສຸດທ້າຍ. ທ່ານ ວັນທອງ ລິນຊົມພູ ເກີດເມື່ອວັນທີ 11 ເດືອນພະຈິກ ປີ 1935 ໃນຊົນຊັ້ນຊາວນາທີ່ບ້ານນ້ຳກະພໍ ເມືອງໄຊບົວທອງ ແຂວງຄຳມ່ວນ. ເປັນບຸດຂອງພໍ່ເຖົ້າມຸຍ ແລະ ແມ່ເຖົ້າຈີ ລິນຊົມພູ, ຊົນເຜົ່າຜູ້ໄທ, ສາສະໜາພຸດ, ມີອາຊີບພະນັກງານ. ປັດຈຸບັນລາວມີລູກ ຍ້ອນເຫັນໄດ້ຄວາມມີຈິດໃຈຄຽດແຄ້ນຕໍ່ຈັກກະພັດຜູ້ຜ່ານ ຍານັງ ປັດເຈກັນລະຍານັງ ປະລິໂຍສານະກັນລະຍານັງ ສັດທັງ ສັບພະຍັນຊະນັງ ເກວະລະປະລິປຸນນັງ. ນະໂມຕັດສະ ພະຄະວະໂຕ ອະລະຫະ ສຸພັງ ອິມັງ ກາຍະກຳມະທານັງ ພາ ອັນນີ້ຂ່າວເພື່ອໃຫ້ອາຈານໃຫຍ່ເດີ ຮັກສາໃຫ້ສະບາຍດີຂຶ້ນເດີ. ອຸປະສະໂມສຸໂຂ ສັບເພສັດຕາ ມະຣັນຕິຈະ ມະລິສຸຈະ ມະລິສະເຣ ຕະເທວະຫັງ ມະລິສະ ມະຣັນຕິຈະ ມະລິສຸຈະ ມະລິສະເຣ ຕະເທວະຫັງ ມະລິສະມິ ນະຖິເມ ສັງສະໂຍ. ຍາວໆ ເອົາ ມັນຈະບໍ່ຫຼາຍ ຍາວໆ ເອົາ. ໄວ້ນີ້ແຫຼະ. ຫັກໄດ້ເລີຍ ຄືເນາະ ເຂົາກໍເຊື່ອແຫຼະ. ຍາດພີ່ນ້ອງ ມີຄ່າເຂົ້າຮ່ວມພິທີອັດຕາທາດທອງແຫ່ງນີ້ ສົມບູນໃນໜ້າທີ່ການງານທຸກປະການ ຮັບວ່າດ້ວຍຄວາມປອດໄພທີ່ຊອບ.